ນີ້ແມ່ນຄວາມສາມັກຄີຂອງຍາດຕິພີ່ນ້ອງ. ອັນນີ້ແມ່ນບ່ອນເຮືອນຄົວເນາະ ບ່ອນຄົວຢູ່ຄົວກິນ. ນີ້ລະ ບ່ອນນີ້ແມ່ນສຳລັບເສີບອາຫານ. ຕອນນີ້ຍ່າງມາເຮືອນດອງ ມາດອງເດີພີ່ນ້ອງເດີ ຍາມມື້ເຊົ້າມື້ນີ້ ມາດອງ ຊິພາເລາະເບິ່ງວ່າຄົນມັນຊິຫຼາຍປານໃດເນາະມື້ນີ້ເນາະ ພາເລາະເບິ່ງກ່ອນເດີ. ພາເລາະເບິ່ງສາກ່ອນ ງານດອງພີ້ແຫຼະ ຕັ້ງແຕ່ທາງເຂົ້າພີ້ ປາດໂທ້ ເຕັນກະເຫຼືອມື້ນີ້ ຖືວ່າອາກາດ ຫຼືວ່າບັນຍາກາດດີໆມື້ນີ້ເນາະ ທ້ອງຟ້າ ທ້ອງຟ້າກະພໍດີ ພໍດີສະລືສະລຶມ ພໍດີຄັກ. ເອົ້າ ອັນນີ້ນັ້ນ ມັນມີຫຍັງອັນນີ້ນະ? ປະຕູຫຍັງ? ໂອ້ຍ ບໍ່ແມ່ນປະຕູເນາະ ເວົ້າໄປທົ່ວທີບທົ່ວແດນ. ໂອ້ ອັນນີ້ແຫຼະແມ່ນ ອັນຮູບຄູ່ບ່າວຄູ່ສາວເດ້ນີ້ເດີ. ອັນນີ້ໃຫ້ແມ່ນຕິບເຂົ້າເງິນຕິບເຂົ້າຄຳເພິ່ນວ່າເນາະ ກິນບໍ່ໄດ້ ມີແຕ່ເອົາໄປໃຊ້. ເຂົ້າໄປເບິ່ງທາງໃນກ່ອນ. ວັນທີ 6 ເດືອນ 3 ປີ 2026 ພີ່ນ້ອງ ສຸກສະຫວັນ ລິນດາ. ຕອນນີ້ແຖວບ້ານເຮົາເນາະ ຍາດຕິພີ່ນ້ອງກຳລັງພາກັນມາເດີພີ່ນ້ອງເດີ ບ່ອນທີ່ໄດ້ໄປຮອດໄປເຖິງນີ້ລະ ກຳລັງມາ ມາຊ່ອຍດອງ ຫຼືວ່າມາກິນດອງກໍວ່າແມ່ນເນາະມື້ນີ້. ມື້ນີ້ຊິພາເລາະເບິ່ງເດີ ວ່າຄົນມັນຊິຫຼາຍປານໃດ. ຈັ່ງຊີ້ແຫຼະ ຄວາມສະໝານສາມັກຄີຂອງບ້ານຫ້ວຍເນາະ ບ້ານເຮົາເພິ່ນວ່າບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດ. ນີ້ໆ ເອົາລົງນີ້ ເອົາໃໝ່ນີ້ ຍັງຫຼາຍຍັງແກງ. ເຈົ້າ ເຈົ້າ ເຈົ້າ. ພາຫາເລາະເບິ່ງກ່ອນເດີ. ຮະ ມີຕູ້ຢູ່ບໍ່ນີ້? ເອົ້າ ຄືບໍ່ມີສຽງ? ໂອ້ຍ ມີຕູ້ຢູ່ຊະ. ຢູ່ນີ້ກໍແມ່ນບ່ອນທີ່ວ່າຮັບຈົດບັນຊີເນາະ ພວກທີ່ຍາດຕິພີ່ນ້ອງເຂົາເຈົ້າມາຊ່ອຍເຫຼືອ. ອັນນີ້ຊິພາເຂົ້າໄປເບິ່ງທາງເຮືອນຄົວອີກຈັກໜ່ອຍ. ໄປຍ່າງເລາະເບິ່ງກ່ອນເດີ. ອັນນີ້ແມ່ນຄວາມສາມັກຄີຂອງຍາດຕິພີ່ນ້ອງ ມາຊ່ອຍກັນ ຊ່ອຍກັນ ຊ່ອຍກັນເດ້. ອັນນີ້ແມ່ນບ່ອນເຮືອນຄົວເນາະ ບ່ອນຄົວຢູ່ຄົວກິນ. ນີ້ລະ ບ່ອນນີ້ລະແມ່ນສຳລັບເສີບອາຫານ ເສີບອາຫານໃຫ້ແຂກ. ຈັ່ງຊີ້ແຫຼະ ຄວາມສະໝານສາມັກຄີບ້ານເຮົາພີ່ນ້ອງເອີຍ. ບໍ່ໄດ້ຢູ່ບໍ່ໄດ້ເຊົາ ຫຼາຍ ຫຼາຍຜູ້ຫຼາຍຄົນ ຍາດຕິພີ່ນ້ອງ. ສະບາຍດີ. ເຮັດຫຍັງ? ເຮັດມັນເຫ່ຍບໍ່? ໂອ້ຍ ຢ່າໄປເຮັດເຫ່ຍແມ້. ອັນນີ້ຢູ່ຕາລາງເນາະ ຢູ່ທາງຕາລາງເຮືອນ. ໂອ້ ຕູ້ນີ້ບໍ່ດັງເນາະ ຕູ້ນີ້ ໄຟຟ້າບໍ່ມາບໍ່ ຫຼືແນວໃດ? ຮະ ໄຟຟ້າບໍ່ມາບໍ່ ຕູ້ນີ້ຄືບໍ່ດັງ? ອ້າວ ເປັນຈັ່ງໃດບາດນີ້? ຊິເຮັດຈັ່ງໃດບາດນີ້? ແລ້ວຕູ້ກໍບໍ່ດັງ.